ເຈັດໜ່ວຍພັກທີ່ຂຶ້ນກັບຄະນະພັກຮາກຖານ ປກສ ເມືອງປະທຸມພອນ ໄດ້ຮັບໃບຢັ້ງຢືນເປັນໜ່ວຍພັກປອດໃສ ເຂັ້ມແຂງ ໜັກແໜ້ນ ປະຈຳປີ 2024. ພິທີມອບຮັບໃບຢັ້ງຢືນຂອງເຈັດໜ່ວຍພັກທີ່ຂຶ້ນກັບຄະນະພັກຮາກຖານ ປກສ ເມືອງປະທຸມພອນ ເປັນໜ່ວຍພັກປອດໃສ ເຂັ້ມແຂງ ໜັກແໜ້ນ ປະຈຳປີ 2024 ໄດ້ຈັດຂຶ້ນໃນວັນທີ 16 ພຶດສະພາ ປີ 2025 ທີ່ຜ່ານມານີ້ ຕອນເຊົ້າ ຢູ່ທີ່ສະໂມສອນກອງບັນຊາການດັ່ງກ່າວ ໂດຍການໃຫ້ກຽດເປັນປະທານຂອງສະຫາຍ ສົມຈິດ ແພງສະຫວັດ ເລຂາຄະນະບໍລິຫານງານພັກເມືອງ, ສະຫາຍ ພັນໂທ ບຸນທອງ ວົງສະກຸນ ເລຂາຄະນະພັກຮາກຖານ ປກສ ເມືອງ, ບັນດາໜ່ວຍພັກທີ່ຂຶ້ນກັບຄະນະກຳມະການກວດກາປະເມີນໜ່ວຍພັກປອດໃສ ເຂັ້ມແຂງ ໜັກແໜ້ນ ຂັ້ນເມືອງ ຕະຫຼອດຮອດສະມາຊິກພັກທັງໝົດທົ່ວກອງບັນຊາການເຂົ້າຮ່ວມ. ສະຫາຍ ພັນໂທ ຄຳສິງ ວິວັນຄຳ ຄະນະພັກຮາກຖານ ປກສ ເມືອງ ຕາງໜ້າໃຫ້ແກ່ບັນດາເຈັດໜ່ວຍພັກ ກໍໄດ້ຂຶ້ນຜ່ານບົດສະຫຼຸບໂດຍສັງເຂບ ກ່ຽວກັບການກໍ່ສ້າງໜ່ວຍພັກປອດໃສ ເຂັ້ມແຂງ ໜັກແໜ້ນ ປະຈຳປີ 2024 ໂດຍໄດ້ຍົກໃຫ້ເຫັນຜົນງານທີ່ພົ້ນເດັ່ນໃນແຕ່ລະດ້ານ ເປັນຕົ້ນແມ່ນຕີລາຄານຳພາດ້ານການເມືອງ, ດ້ານການນຳພາແນວຄິດການຈັດຕັ້ງ, ແບບແຜນການນຳພາ ແລະ ຕີລາຄານຳພາຈັດຕັ້ງປະຕິບັດໜ້າທີ່ການເມືອງ. ພ້ອມນັ້ນຍັງໄດ້ຕີລາຄາໃຫ້ເຫັນການເຄື່ອນໄຫວຈັດຕັ້ງປະຕິບັດໜ້າທີ່ວຽກງານໃນໄລຍະທີ່ຜ່ານມາ, ເຊິ່ງໄດ້ຍົກໃຫ້ເຫັນເຖິງຜົນສຳເລັດ, ມີດ້ານດີດ້ານອ່ອນ, ຂໍ້ຄົງຄ້າງ, ບົດຮຽນທີ່ຖອດຖອນໄດ້ ແລະ ທິດທາງແຜນການໃນຕໍ່ໜ້າທີ່ໄດ້ກຳນົດຄາດໝາຍສູ້ຊົນໃນແຕ່ລະດ້ານ, ລວມເຖິງມາດຕະການໃນການຈັດຕັ້ງປະຕິບັດ. ຈາກນັ້ນກໍໄດ້ຮັບຟັງການຜ່ານມະຕິຕົກລົງຂອງຄະນະປະຈຳພັກແຂວງຈຳປາສັກ ສະບັບເລກທີ 253 ຄຈພຂ ຈຂ ລົງວັນທີ 18 ມີນາ 2025 ວ່າດ້ວຍການຢັ້ງຢືນໜ່ວຍພັກປອດໃສ ເຂັ້ມແຂງ ໜັກແໜ້ນ ປະຈຳປີ 2024. ໂອກາດນີ້ ສະຫາຍ ສົມຈິດ ແພງສະຫວັດ ເລຂາຄະນະບໍລິຫານງານພັກເມືອງ ກໍໄດ້ເປັນກຽດມອບໃບຢັ້ງຢືນໜ່ວຍພັກປອດໃສ ເຂັ້ມແຂງ ໜັກແໜ້ນ ປະຈຳປີ 2024 ໃຫ້ແກ່ເຈັດໜ່ວຍພັກທີ່ຂຶ້ນກັບຄະນະພັກຮາກຖານ ປກສ ເມືອງ. ຕອນທ້າຍ ສະຫາຍກໍໄດ້ໃຫ້ກຽດໂອ້ລົມ ໂດຍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນສຳເລັດທີ່ບັນດາໜ່ວຍພັກໄດ້ມີຄວາມພະຍາຍາມເຊີດຊູຮັບຜິດຊອບສູງໃນການຮັກສານາມມະຍົດໜ່ວຍພັກປອດໃສ ເຂັ້ມແຂງ ໜັກແໜ້ນ ປະຈຳປີ 2024 ແລະ ເຊື່ອໝັ້ນວ່າບັນດາໜ່ວຍພັກດັ່ງກ່າວຈະສືບຕໍ່ນຳພາໜ່ວຍພັກຂອງຕົນໃຫ້ຮັກສານາມມະຍົດໜ່ວຍພັກປອດໃສ ເຂັ້ມແຂງ ໜັກແໜ້ນ ໃນປີຕໍ່ໄປ. ພ້ອມນັ້ນ ສະຫາຍຍັງໄດ້ຮຽກຮ້ອງໃຫ້ບັນດາສະມາຊິກພັກທຸກສະຫາຍ ຈົ່ງສືບຕໍ່ບົດບາດເປັນແບບຢ່າງນຳໜ້າພາທາງ, ມີສະຕິຕໍ່ການຈັດຕັ້ງ, ຢືນຢູ່ແຖວໜ້າຂອງທຸກຂະບວນການ ເພື່ອຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຂອງອົງຄະນະພັກເມືອງປະທຸມພອນຄັ້ງທີ 9 ໃຫ້ບັນລຸຄາດໝາຍທີ່ວາງໄວ້.